ກຳປູເຈຍ ស្រឡាញ់សន្តិភាព ກຳປູເຈຍ ស្រឡាញ់សន្តិភាព សុំម្ដងទៀត ກຳປູເຈຍ ស្រឡាញ់សន្តិភាព Cambodia need peace. Cambodia need peace. Together for peace. Together for peace. ນີ້គឺជាសម្លេងពីប្រជាជនកម្ពុជាដែលចង់ប្រាប់ថា យើងស្រឡាញ់សន្តិភាព យើងត្រូវការសន្តិភាព សូមបងប្អូន Cambodia! Cambodia need peace! Cambodia need peace! Cambodia need peace! Thailand, stop the war! អរគុណ អរគុណបងប្អូនខ្មែរយើងទាំងអស់គ្នាមកពីទីជិតទីឆ្ងាយ Yeah. បងប្អូននៅសូម្បីទោះបីស្នូស្មោយ៉ាងណាក៏បងប្អូនទឹកចិត្តស្នេហាជាតិស្នេហាទឹកដីខ្មែរ បរាជ័យចៅសៀម បរាជ័យចៅសៀម Cambodia need peace! Cambodia need peace! Cambodia need peace! អូ បងប្អូនណា Thailand stop the war! Thailand stop the war! អូយ បងញ៉េ បងញ៉េ Cambodia need peace. Cambodia need peace ណាណា ផ្លាកបងញ៉េ អូ មើល មើលណា លោក មើល លោក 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 លោកប្អូនមកឈរខាងនេះ លោកប្អូន មុនមក មក អូ វាប្រើអក្សរ និយាយពីរម៉ាត់ណា លោកប្អូន លោកប្អូនមាន មានមក មានពុទ្ធកាទីមក អត់មាននិយាយ អត់មាន ឡានការពារ ឡានប៉ូលីស នេះ នោះក្រុមបាតុកម្មយើងមកដល់នោះណោះ ខ្ញុំនៅម្ខាង នៅចាំថតពីមុខ នៅមុខរដ្ឋសភាកាណាដា ទីក្រុងអូតាវ៉ា ទីក្រុងខ្ញុំរស់នៅនឹងឯង សន្តិភាពជូនប្រជាជនយើង ប្រជាជនយើងត្រូវការសន្តិភាព ស្រឡាញ់សន្តិភាព Cambodia love peace. Cambodia don't want war. Thailand got to stop this war now. No more invasion. Okay. Good, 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 good. សូមបងប្អូនខ្មែរទាំងអស់គ្នា United ធ្វើម៉េចភាសាខ្មែរ សូមបងប្អូនខ្មែរទាំងអស់គ្នារួបរួមគ្នាដើម្បីកម្ពុជា ដើម្បីសន្តិភាព ដើម្បីជ័យជំនះ ខ្មែររួបរួមខ្មែរឈ្នះ ខ្មែររួបរួមខ្មែរខ្លាំង Hello ທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍເດີ້ ພໍ່ແມ່ພີ່ນ້ອງຊາວຢູທູບເບີທັງຫຼາຍ. ເປັນຈັ່ງໃດນໍຊ່ວງນີ້? ມາພົບມາພໍ້ກັບຊ່ອງບ່າວວັນໄຊບັນນາເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ກໍຢ່າລືມເຂົ້າມາກົດໄລ ກົດຄອມເມັນ ເປັນກຳລັງໃຈໃຫ້ຊ່ອງວັນໄຊບັນນາແດ່ເດີ້ ພໍ່ແມ່ພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍ ໄດ້ເຫັນຄລິບ ຄລິບທີ່ວ່າເຫັນທາງດ້ານໂຊຊຽວນີ້ແຊມາຫຼາຍໆ ຊ່ວງນີ້ກໍຄືຄລິບທີ່ພີ່ນ້ອງຊາວກຳປູເຈຍໄດ້ອອກມາປະທ້ວງ ກໍຄືເຫັນອອກມາປະທ້ວງ ກໍຄືຄົນຊາວກຳປູເຈຍທີ່ຢູ່ນອກປະເທດຫັ້ນນະ ຄືອອກມາປະທ້ວງທຸກປະເທດເລີຍ ຕາມທີ່ເຫັນ ຕາມທີ່ຂ້ອຍໄປເຫັນໃນຄລິບຫັ້ນນະ ຂ້ອຍກໍເລີຍສະຫຼຸບໆມາເບິ່ງໃຫ້ທຸກຄົນໄດ້ເຫັນ. ເຂົາປະທ້ວງນີ້ ເຂົາປະທ້ວງຫຍັງ? ຕາມທີ່ເຫັນໃນຄລິບກໍຄື ປະທ້ວງເລື່ອງ ເຂົາບອກວ່າໄທນະເຮັດເກີນກວ່າເຫດຫັ້ນນະ ບອກວ່າໄທນະເອົາ M16 ນັ້ນໄປຍິງ ເຮັດເກີນກວ່າເຫດໃນສົງຄາມຄັ້ງນີ້ ບອກວ່າຂໍໃຫ້ໄທຢຸດຍິງຫັ້ນນະ ເຮັດໄດ້ແບບນັ້ນ ເຂົາປະທ້ວງ ແຕ່ໂດຍທີ່ບໍ່ໄດ້ອອກມາເບິ່ງວ່າປະເທດຕົວເອງຫັ້ນນະ ບໍ່ໄດ້ເບິ່ງປະເທດຕົວເອງວ່າ ປະເທດຕົວເອງເຮັດຫຍັງແດ່ກັບປະເທດເຂົາຫັ້ນນະ ເຂົາບໍ່ໄດ້ເບິ່ງແບບນີ້ ສ່ວນຫຼາຍມີແຕ່ປະທ້ວງວ່າຕົວເອງ ປະເທດຕົວເອງຫັ້ນຖືກ ບໍ່ໄດ້ເຮັດເກີນກວ່າເຫດຫັ້ນນະ ມີແຕ່ເວົ້າແບບນີ້. ຕາມທີ່ເຫັນໃນຄລິບທີ່ວ່າເຂົາເຈົ້າປະທ້ວງຫັ້ນນະ ໂດຍສະເພາະຄົນທີ່ອາໄສຢູ່ນອກປະເທດນັ້ນແຫຼະ ບອກວ່າໄທນີ້ທຳເກີນກວ່າເຫດ ໄທນີ້ເຮັດເກີນກວ່າເຫດຫັ້ນນະ. ພວກທຸກຄົນຄິດວ່າແນວໃດ? ຂ້ອຍເລີຍມາເຫັນຄລິບແບບນີ້ວ່າ ມັນ ເຂົາໄດ້ ບັດທີ່ເຂົາເຮັດຫັ້ນນະ ເຂົາບໍ່ໄດ້ອອກມາເວົ້າເດ້ ບໍ່ໄດ້ອອກມາຍອມຮັບ ແມ່ນບໍ່? ອອກມາເວົ້າແຕ່ຝ່າຍດຽວວ່າ ທາງດ້ານເຂົານະເຮັດເກີນກວ່າເຫດ ຈັ່ງຊີ້ນະ. ແຕ່ຕອນນີ້ກໍຄືຈະແມ່ນທາງຝັ່ງໄທນີ້ເອົາຊະນະລະ ເຫັນອອກຂ່າວກໍເຫັນວ່າໄທໄດ້ຍຶດຄືນສາມສີ່ບ່ອນແລ້ວແມ່ນບໍ່? ນີ້ລະ ແຕ່ຕອນນີ້ຊາວກຳປູເຈຍນີ້ຄືຊິແມ່ນຄຽດແຮງແຫຼະ ເຈັບໃຈແຮງ ຕາມທີ່ເຫັນໃນຄລິບທີ່ເຂົາເຈົ້າອອກມາປະທ້ວງຫັ້ນນະ. ຫຼືທຸກຄົນຄິດວ່າແນວໃດ? ເຂົາປະທ້ວງແບບນີ້ມັນຊິຊ່ວຍຫຍັງແດ່ໃຫ້ເຂົາບໍ່ນໍ? ຂ້ອຍຄິດວ່າອາດຈະບໍ່ມີປະໂຫຍດດອກ ນອກຈາກວ່າສອງປະເທດນະໄປເວົ້າກັນ ແລ້ວກະ ອັນນີ້ຄືຈຸດຈົບຂອງງ່າຍໆ ເທົ່າທີ່ຂ້ອຍຄິດວ່າໃດ. ຈຸດຖອນກຳລັງກັນ ບໍ່ຍິງກັນ ແລ້ວກະແລ້ວ ຈົບໄປ. ຫຼືທຸກຄົນຄິດວ່າແນວໃດ? ຂ້ອຍຄິດວ່າຕ້ອງແບບນີ້ ຈົບງ່າຍກວ່າ. ທຸກຄົນຄິດແນວໃດ? ລອງຄອມເມັນໃຫ້ຊ່ອງບ່າວວັນໄຊບ້ານນາໄດ້ເດີພີ່ນ້ອງ. ກະສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ຂໍຈົບໄປພຽງສ່ຳນີ້ສາກ່ອນ. ຄລິບໜ້າຊິຫາຄລິບມາເອົາລົງອີກໜຶ່ງ. ໄປແລ້ວເດີ.